ພິທີປະກາດການຈັດຕັ້ງ ແລະ ມອບຮັບໜ້າທີ່ລະຫວ່າງຫົວໜ້າອົງການໄອຍະການປະຊາຊົນແຂວງບໍລິຄຳໄຊ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນທ້າຍອາທິດແລ້ວນີ້ ທີ່ຫໍປະຊຸມຂອງແຂວງບໍລິຄຳໄຊ ພາຍໃຕ້ການເປັນປະທານຮ່ວມຂອງທ່ານ ຄຳເພັດ ສົມບໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານ ເລື່ອນວິໄລ ຈັນທະລາພັນ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ, ຜູ້ຊີ້ນຳອົງການໄອຍະການປະຊາຊົນແຂວງ, ມີແຂກຖືກເຊີນຈາກພະແນກການອ້ອມຂ້າງແຂວງ, ຄະນະພັກ, ຄະນະນຳອົງການໄອຍະການປະຊາຊົນເຂດ 1 ເຂດ 2 ຕະຫຼອດຮອດພະນັກງານຫຼັກແຫຼ່ງທົ່ວອົງການໄອຍະການແຂວງເຂົ້າຮ່ວມ. ໃນພິທີ ທ່ານນາງ ພອນທິບ ສາວະລີ ຄະນະບໍລິຫານງານພັກ, ຫົວໜ້າກົມຈັດຕັ້ງພະນັກງານອົງການໄອຍະການປະຊາຊົນສູງສຸດ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານຫົວໜ້າອົງການໄອຍະການປະຊາຊົນສູງສຸດ ສະບັບເລກທີ 303 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງວ່າການຫົວໜ້າກົມຕິດຕາມກວດກາການດຳເນີນຄະດີແພ່ງ ອີງຕາມລັດຖະທຳມະນູນ ສະບັບເລກທີ 63 ມາດຕາ 102 ວັກ 2 ວ່າດ້ວຍການແຕ່ງຕັ້ງຫົວໜ້າ, ຮອງຫົວໜ້າ ແລະ ພະນັກງານອົງການໄອຍະການປະຊາຊົນສູງສຸດ, ອີງຕາມການຕົກລົງເຫັນດີເປັນເອກະພາບຂອງກອງປະຊຸມຄະນະພັກຄະນະນຳອົງການໄອຍະການປະຊາຊົນສູງສຸດ ແລະ ມະຕິຂອງຄະນະປະຈຳສະພາປະຊາຊົນແຂວງບໍລິຄຳໄຊ ສະບັບເລກທີ 145 ຫົວໜ້າອົງການໄອຍະການປະຊາຊົນສູງສຸດ ຕົກລົງເຫັນດີຍົກຍ້າຍທ່ານ ທອງໃບ ພຽນວົງ ຫົວໜ້າອົງການໄອຍະການປະຊາຊົນແຂວງບໍລິຄຳໄຊ ມາປະຈຳການຢູ່ອົງການໄອຍະການປະຊາຊົນສູງສຸດ, ພ້ອມທັງແຕ່ງຕັ້ງເປັນຫົວໜ້າກົມຕິດຕາມກວດກາການດຳເນີນຄະດີແພ່ງ ອົງການໄອຍະການປະຊາຊົນສູງສຸດ. ພ້ອມກັນນີ້ຍັງໄດ້ຮັບຟັງການຂຶ້ນຜ່ານຂໍ້ຕົກລົງຂອງທ່ານຫົວໜ້າອົງການໄອຍະການປະຊາຊົນສູງສຸດ ສະບັບເລກທີ 304 ວ່າດ້ວຍການແຕ່ງຕັ້ງຫົວໜ້າອົງການໄອຍະການປະຊາຊົນແຂວງບໍລິຄຳໄຊ. ຫົວໜ້າອົງການໄອຍະການປະຊາຊົນສູງສຸດຕົກລົງເຫັນດີຍົກຍ້າຍທ່ານ ຄຳມ່ວນ ສີວິໄລ ວ່າການຫົວໜ້າກົມຕິດຕາມກວດກາການດຳເນີນຄະດີແພ່ງ ອົງການໄອຍະການປະຊາຊົນສູງສຸດ ໄປປະຈຳຢູ່ອົງການໄອຍະການປະຊາຊົນແຂວງບໍລິຄຳໄຊ, ພ້ອມທັງແຕ່ງຕັ້ງເປັນຫົວໜ້າອົງການໄອຍະການປະຊາຊົນແຂວງບໍລິຄຳໄຊ. ນອກຈາກນີ້ຍັງໄດ້ຜ່ານຂໍ້ຕົກລົງຂອງທ່ານຫົວໜ້າອົງການໄອຍະການປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງ ແລະ ຍົກຍ້າຍບ່ອນປະຈຳການຂອງພະນັກງານອົງການໄອຍະການປະຊາຊົນອີກຈຳນວນໜຶ່ງຕື່ມອີກ. ຫຼັງຈາກນັ້ນ ໃນຕອນທ້າຍຂອງພິທີຍັງໄດ້ເຊັນມອບຮັບໜ້າທີ່ລະຫວ່າງທ່ານ ທອງໃບ ພຽນວົງ ຫົວໜ້າອົງການໄອຍະການປະຊາຊົນແຂວງບໍລິຄຳໄຊຜູ້ເກົ່າ ແລະ ທ່ານ ຄຳມ່ວນ ສີວິໄລ ຫົວໜ້າອົງການໄອຍະການປະຊາຊົນແຂວງບໍລິຄຳໄຊຜູ້ໃໝ່, ໂດຍມີຄະນະປະທານພ້ອມດ້ວຍແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ.